ການສ້າງຄວາມອາດສາມາດດ້ານໂພຊະນາການ ມີເປົ້າໝາຍເພື່ອຕອບສະໜອງແຜນຍຸດທະສາດແຫ່ງຊາດປີ 2016 ຫາ 2025 ແລະ ແຜນດຳເນີນງານດ້ານໂພຊະນາການປີ 2016 ຫາ 2020 ຂອງລັດຖະບານລາວ ໂດຍການສ້າງຄວາມອາດສາມາດ ແລະ ສະໜອງທຶນໃຫ້ກັບອົງການຈັດຕັ້ງທາງສັງຄົມ ເພື່ອຈັດຕັ້ງປະຕິບັດວຽກງານຮ່ວມກັບອຳນາດການປົກຄອງຂັ້ນທ້ອງຖິ່ນ ທີ່ແນໃສ່ປັບປຸງໂພຊະນາການຂອງແມ່ ແລະ ເດັກ, ໂດຍສະເພາະໃນກອບ 1,000 ວັນທຳອິດຂອງຊີວິດ. ເຊິ່ງໂຄງການດັ່ງກ່າວໄດ້ຮັບທຶນສະໜັບສະໜູນຈາກສະຫະພາບເອີຣົບ ແລະ ອົງການແພນເຢຍລະມັນ ແລະ ຈັດຕັ້ງປະຕິບັດໂດຍການຮ່ວມມືລະຫວ່າງອົງການແພນສາກົນລາວ, ສະມາຄົມແມ່ຍິງຮ່ວມໃຈພັດທະນາ ແລະ ສະມາຄົມສົ່ງເສີມສຸຂະພາບຄອບຄົວ, ໂດຍຜັນຂະຫຍາຍຜ່ານເຄືອຂ່າຍອົງການຈັດຕັ້ງທາງສັງຄົມເພື່ອສົ່ງເສີມໂພຊະນາການ ຊັ້ນ CSA. ແລະ ມາຮອດປັດຈຸບັນນີ້, ໂຄງການໄດ້ເຮັດສຳເລັດໃນການຄັດເລືອກເຄື່ອງມືໂພຊະນາການ ທີ່ຈະເອົາໄປນຳໃຊ້ໃນການເຄື່ອນໄຫວກິດຈະກຳຂອງໂຄງການ ແລະ ສຳເລັດການຝຶກອົບຮົມສອງຊຸດໃຫ້ກັບ 19 ສະມາຄົມໃນຂອບເຂດທົ່ວປະເທດ, ກໍຄືຊຸດຝຶກອົບຮົມການນຳໃຊ້ເຄື່ອງມືໂພຊະນາການ ແລະ ຝຶກອົບຮົມການຂຽນບົດສະເໜີໂຄງການ. ເຮົາມາຟັງບາງຄຳຄິດເຫັນຂອງນັກສຳມະນາກອນໃນການເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ວ່າພວກເຂົາໄດ້ຮັບຄວາມຮູ້ແນວໃດ ແລະ ຈະນຳໃຊ້ຄວາມຮູ້ດັ່ງກ່າວໄປຜັນຂະຫຍາຍໃນວຽກງານຂອງຕົນເອງໄດ້ແນວໃດ. ສະມາຄົມຂອງພວກເຮົາໄດ້ເຮັດວຽກກ່ຽວກັບການສົ່ງເສີມການຄ້ຳປະກັນສະບຽງອາຫານເນາະ, ເຊິ່ງໃນນັ້ນມັນກໍຊິກ່ຽວຂ້ອງລົງເລິກເລື່ອງກະສິກຳໂດຍສະເພາະເນາະ, ແຕ່ວ່າກໍຊິມີເລື່ອງສາທາເຂົ້າມາກ່ຽວໜ້ອຍໜຶ່ງ ແຕ່ບໍ່ໄດ້ລົງເລິກເນາະ. ແລະ ສິ່ງທີ່ໄດ້ຮຽນຮູ້ຈາກການຝຶກອົບຮົມໃນສອງຄັ້ງນີ້ເນາະ, ອັນໜຶ່ງຄືກໍໄດ້ຮຽນຮູ້ສິ່ງໃໝ່ເນາະ ໂດຍພາບລວມ, ອັນໜຶ່ງກໍຄືເຄື່ອງມືແລນ SBCC ເນາະ ແລ້ວກໍເຄື່ອງມືກ້າວເນາະ ແລະ ຝຶກອົບຮົມກໍໄດ້ຮຽນຮູ້ລົງເລິກເລື່ອງການວິເຄາະພາບລວມ ວ່າເຮົາຊິໄປຂຽນໂຄງການແບບໃດເນາະ, ວິເຄາະພາບລວມ, ວິເຄາະສ່ວນທີ່ກ່ຽວຂ້ອງ ແລະ ບົດຮຽນທີ່ນຳໃຊ້ກໍຄື ຫຼັງຈາກຈົບຝຶກອົບຮົມຊຸດນີ້ ກໍຄືຊິໄດ້ນຳໃຊ້ເຂົ້າຕົວຈິງ ຄືເຂົ້າໃນການຂຽນບົດສະເໜີໂຄງການເນາະ ແລ້ວກໍເລື່ອງປະຕິບັດວຽກຢູ່ໃນຂັ້ນພື້ນທີ່ຂອງໄທເຮົາເນາະ ກໍໄດ້ປຶກສາກັນແລ້ວກໍເຫັນຢູ່ວ່າ ອັນໃດມັນຊິເໝາະເຂົ້າໄປນຳໃຊ້ໃນພື້ນທີ່ຂອງພວກເຮົາເນາະ. ອົງກອນຂອງຂ້າພະເຈົ້າກໍເຮັດວຽກຫັ້ນນະ ໂຄງລ່າງການສຶກສາເນາະ ສາທາລະນະບາດານ ແລະ ກໍມີໂພຊະນາການເນາະ. ຂ້າພະເຈົ້າກໍມີຄວາມຮູ້ສຶກເນາະ ພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ຮັບກຽດຈາກທາງຄະນະບໍລິຫານງານຂອງຊັ້ນ CSA ໃຫ້ຂ້າພະເຈົ້າໄດ້ເຂົ້າມາຮ່ວມໃນການຝຶກອົບຮົມໃນສອງຄັ້ງ ກໍຄືວ່າໄດ້ແຊປະສົບການຮ່ວມກັບຫຼາຍ NPA ຫຼາຍອົງກອນເນາະ. ອັນທີໜຶ່ງເວົ້າເລື່ອງທີ່ມາຂອງໂພຊະນາການມັນແມ່ນຫຍັງນະ ຫຼັກໆເນາະ ແລ້ວກະຈາກນັ້ນກໍມາໄດ້ຄວາມຮູ້ກ່ຽວກັບວົງໂຄຈອນ ຫຼືວ່າໄຊໂກຂອງການຂຽນບົດສະເໜີໂຄງການນັ້ນ ທີ່ໄດ້ຮຽນເນາະ ມື້ວານນີ້ ແລ້ວກໍມີຄວາມດີໃຈທີ່ຈະໄດ້ນຳເອົາຄວາມຮູ້ດັ່ງກ່າວນີ້ໄປຜັນຂະຫຍາຍໃຫ້ສະມາຄົມຂອງພວກຂ້າພະເຈົ້າໃນອົງກອນນັ້ນເບື້ອງຕົ້ນຫຼັກໆເນາະ. ຈາກນັ້ນກໍຊິເຮັດວຽກກັບຊຸມຊົນຕົວຈິງ ເຈົ້າຄວາມຮູ້ນີ້ໄປສືບທອດ ຫຼືວ່າໄປໃຫ້ຂະຫຍາຍຕື່ມເນາະ ໃຫ້ເຂົາເຈົ້ານຳໃຊ້ປະສົບການຂອງຂ້າພະເຈົ້າ. ອົງກອນຂອງພວກເຮົາເຮັດວຽກກ່ຽວກັບເລື່ອງສຸຂະພາບ, ການຮັກສາສຸຂະພາບເນາະ ໃນກຸ່ມຄົນທີ່ມີບັນຫາເລື່ອງພູມຄຸ້ມກັນບົກຜ່ອງເນາະ. ໂດຍລະສຳລັບການເຂົ້າຮ່ວມກິດຈະກຳຝຶກອົບຮົມທັງສອງຄັ້ງນີ້ເນາະ ເຮົາວ່າເປັນຄວາມຮູ້ໃໝ່ໆ ແລ້ວກະໄດ້ຫຼາຍອັນເນາະ ທີ່ວ່າເປັນການເສີມສ້າງທັກສະໃຫ້ກັບຕົນເອງ ໂດຍສະເພາະແມ່ນເວົ້າເລື່ອງຄວາມຮູ້ດ້ານໂພຊະນາການ ທີ່ວ່າອາດຈະເປັນວຽກງານອັນໃໝ່ສຳລັບເຮົາ ແລ້ວກະໃນຄັ້ງທີສອງນີ້ກໍຈະແມ່ນເວົ້າເລື່ອງການຂຽນບົດສະເໜີໂຄງການ. ອັນນີ້ກະເວລາຮຽນທຸກຄັ້ງກໍມີອັນໃໝ່ໆຂຶ້ນມາຕະຫຼອດເນາະ. ໂດຍລະຄິດວ່າການຝຶກອົບຮົມທັງສອງຄັ້ງເນີ້ຍ ມັນຈະມີປະໂຫຍດກັບອົງກອນຂອງເຮົາເນາະ ເພາະອົງກອນເຮົາເປັນອົງກອນທີ່ເຮັດວຽກກ່ຽວກັບເລື່ອງຜູ້ທີ່ມີບັນຫາເລື່ອງສຸຂະພາບ. ສຳລັບບົດຮຽນທີ່ເຮົາໄດ້ຈາກການຝຶກອົບຮົມໃນຄັ້ງເນີ້ຍ ຈະແມ່ນຈະນຳໄປສາມາດຕໍ່ຍອດໃນວຽກຂອງໂຄງການຂອງເຮົາໄດ້ຫຼາຍອັນ.